ສະບາຍດີເດີພີ່ນ້ອງເນາະ ໝວດຜູ້ປັກພວກ ຄະນະຄູອາຈານ ຜູ້ໃຫຍ່ການນຳ ທ່ານທັງຫຼາຍ ຂ້າພະເຈົ້າຄືເກົ່າເໝືອນເດີມເດີພີ່ນ້ອງເດີ. ມື້ນີ້ວັນທິດເນາະ ວັນທິດວັນທີ 5 ເປັນວັນພັກວັນຜ່ອນຂອງລາຊະການເນາະ. ຈຸດນີ້ລະແມ່ນຢູ່ຂົວຈົມເດີ ຂົວຈົມເນາະ ຢູ່ຂົວຈົມເນາະ. ຂ້າພະເຈົ້າມີເວລາເນາະ ກໍເລີຍແບບເອົາແຫມາມອງເນາະ ມາຝັງແກບເນາະ ມາເຮັດແກບຝັງແກບ ເພາະວ່າຊ່ວງນີ້ມັນເປັນຊ່ວງຄ້ອຍເດືອນ 10 ເນາະ ອາກາດກໍດີ ທຳມະຊາດກໍດີເນາະ. ຄ່ອນຂ້າງມີຕຳນານ ມີປະຫວັດສາດເນາະ ສະໄໝກ່ອນນະແມ່ນສະໄໝລຸ້ນປູ່ລຸ້ນຍ່າແຕ່ກີ້ເນາະ ເຂົາເຈົ້າເຮັດຫຍັງ ມີຕອນເນາະ ຂະໜາດໃຫຍ່ຢູ່ ມັນມີກົກຫວ້າເດ້ ກົກຫວ້າກົກໃຫຍ່ ຂ້າພະເຈົ້າຍັງຈື່ຢູ່ເນາະ. ເນື່ອງຈາກວ່າໂລກມັນປ່ຽນ ທຳມະຊາດມັນປ່ຽນເນາະ ປັດຈຸບັນຍັງເຫຼືອຫ້ອງໆສ່ຳນີ້. ອາສັນອຸປະກອນທີ່ມາຝັງແຫ ອັນນັ້ນຝັງແກບນີ້ເນາະ ມີຫຳເດີພີ່ນ້ອງເອີຍ ມີຫຳ ເຂົາເຈົ້າມີແຫ ມີຂອງເນາະ ເໝືອນເດີມຫັ້ນແຫຼະສູດເນາະ. ແຕ່ວ່າຈຸດໜຶ່ງກໍໄດ້ຝັງແກບຢູ່ໜອງສາແລ້ວເນາະ ເພາະວ່າເພື່ອເປັນການເພື່ອປາແດ່ ເພື່ອປາແດ່ ແລ້ວກໍເພື່ອວ່າມັນຕຶກແຫບໍ່ໄດ້ຢູ່ເຊ ແລ້ວກໍຈຳເປັນຕ້ອງໄປຕຶກເອົາຢູ່ໜອງສາຫັ້ນເນາະ. ເປັນກຳລັງໃຈເດີພີ່ນ້ອງເດີ ຄົນລາວເຮົາທຸກທົ່ວໜ້າເນາະ ບໍ່ວ່າຢູ່ພາຍໃນ ຫຼື ຕ່າງປະເທດເນາະ ຜູ້ທີ່ໄປປະກອບທຸລະກິດ ປະກອບກິດຈະການອື່ນໆເນາະ. ລະດູນີ້ແມ່ນລະດູຊາວໄຮ່ຊາວນານີ້ ໂອ້ຍເນາະ ມີຄວາມສຸກຫຼາຍ ກ້າວເຂົ້າສູ່ການຜະລິດເກັບກ່ຽວເນາະ ເຂົ້າກໍຊິສຸກເຕັມທ້ອງໄຮ່ທ້ອງນາເລີຍພີ່ນ້ອງເນາະ. ຂ້າພະເຈົ້າໄປເລາະຢູ່ທົ່ງນາກໍເຂົ້າຂຽວ ອັນນັ້ນສຸກ ທັງຂຽວທັງສຸກ ເປັນຖອກກໍມີ ສຸກກໍມີ. ກໍຫວັງວ່າຫຼາຍບ້ານກໍຊິໄດ້ກ່ຽວໄປແລ້ວເນາະ ຫຼາຍບ້ານຫຼາຍຕຳບົນກໍຊິໄດ້ກ່ຽວໄປແລ້ວ. ເອົາ ສ່ຳນີ້ສາກ່ອນເນາະ ເຂົ້າສູ່ວິຊາການເນາະ ການອັນນັ້ນປະສົມສູດ ປະສົມສູດວິທີອັນນັ້ນຝັງແກບເນາະ ຣີວິວທຳມະຊາດບ້ານເຮົາພີ່ນ້ອງເນາະ.